ສະບາຍດີ, ພົບກັບພວກເຮົາອີກແລ້ວເນາະ, ລູກສິດອາຈານປາວີ. ມື້ນີ້ເຮົາກໍຊິມາເວົ້າກັນໃນຫົວຂໍ້ການນັບການຫາຍໃຈ ເປັນຈັ່ງໃດນັ້ນໄປຟັງກັນໄດ້ເລີຍ. ຄົນເຮົາປົກກະຕິຫາຍໃຈແມ່ນ16 ເທື່ອຫາ 20ເທື່ອຕໍ່ນາທີ. ຖ້າວ່າຫາຍໃຈຫຼາຍກວ່າ40ເທື່ອ ຫຼື ຫາຍໃຈໜ້ອຍກວ່າແປດເທື່ອ ແມ່ນຈັດຢູ່ໃນຂັ້ນອັນຕະລາຍ. ເພື່ອກວດເບິ່ງວ່າການຫາຍໃຈເປັນປົກກະຕິຫຼືບໍ່, ໄວຫຼືຊ້າ, ກ່ອນຈະນັບການຫາຍໃຈ, ເຮົາບໍ່ຄວນໄປບອກຄົນເຈັບວ່າເຮົາຈະນັບການຫາຍໃຈຂອງເຂົາເຈົ້າ, ເພາະບາງທີເຂົາເຈົ້າອາດຈະກັ້ນຫາຍໃຈ ຖ້າວ່າເຂົາເຈົ້າຮູ້. ການນັບການຫັນໃຈເຂົ້າອອກ ແມ່ນຈະນັບເອົາ1ນາທີ ຫຼື ນັບເອົາ30ວິນາທີແລ້ວເອົາມາຄູນສອງ ຫຼື ນັບເອົາ15ວິນາທີແລ້ວເອົາມາຄູນສີ່. ສຳລັບການຫັນໃຈປົກກະຕິ, ເດັກນ້ອຍເກີດໃໝ່ຫັນໃຈຢູ່ທີ່30ເທື່ອຫາ60ເທື່ອຕໍ່ນາທີ. ເດັກນ້ອຍອາຍຸ1ປີຫາ2ປີ ແມ່ນຫັນໃຈຢູ່ທີ່25ເທື່ອຫາ30ເທື່ອຕໍ່ນາທີ. ເດັກນ້ອຍອາຍຸ1ປີຫາ3ປີ ແມ່ນຫັນໃຈຢູ່ທີ່20ເທື່ອຫາ25ເທື່ອຕໍ່ນາທີ. ຜູ້ຍິງໃຫຍ່ຫັນໃຈຢູ່ທີ່18ເທື່ອຫາ20ເທື່ອຕໍ່ນາທີ. ຜູ້ຊາຍໃຫຍ່ແມ່ນຫັນໃຈຢູ່ທີ່16ເທື່ອຫາ18ເທື່ອຕໍ່ນາທີ. ຂໍຂອບໃຈທີ່ຮັບຟັງຮັບຊົມຄລິບຂອງເຮົາຈົນຈົບ.